ສະບາຍດີ. ມື້ນີ້ຂ້າພະເຈົ້າເອງຢາກຂໍມາສົມທຽບລະຫວ່າງແຮງງານລາວກັບແຮງງານຕ່າງປະເທດຢູ່ໃນ ສປປ ລາວ. ເປັນຫຍັງຈຶ່ງວ່າຢາກມາສົມທຽບ? ກໍຍ້ອນວ່າແຮງງານລາວນີ້ນັບມື້ນັບໜ້ອຍລົງເນາະ, ນັບມື້ນັບຊອກຍາກ ແລ້ວແນມໄປທາງໃດກໍເຫັນແຕ່ແຮງງານຂອງຊາວຕ່າງປະເທດ, ເວົ້າລວມວ່າສະເພາະມັນຂອງຫວຽດນາມ ຄືວ່າເຂົາຢູ່ໄດ້ເນາະ, ແຕ່ວ່າແຮງງານຂອງລາວເຮົານີ້ຢາກຫາຍາກເນາະ. ເວົ້າສະເພາະແລ້ວແມ່ນແຮງງານຢູ່ຕາມໝູ່ບ້ານເນາະ, ເຮົາບໍ່ໄດ້ເວົ້າຕາມອັນນ່າບໍລິສັດ. ຄັນຕາມບໍລິສັດນີ້ບາງເທື່ອເຂົາກໍຢູ່ໄດ້ ແຕ່ວ່າແຮງງານຢູ່ຕາມໝູ່ບ້ານນີ້ຢາກຖືວ່າຢາກລົດໜ້ອຍຖອຍລົງ. ຢາກມາສົມທຽບເບິ່ງວ່າ ຍ້ອນຫຍັງຈຶ່ງເປັນແນວນັ້ນເນາະ. ແຮງງານຂອງຊາວຫວຽດນາມ ທີ່ເຂົາເຈົ້າເຂົ້າມາດຳເນີນທຸລະກິດ ທີ່ເຂົາເຂົ້າມາຫາເງິນຫາຄຳ ຊອກວຽກເຮັດງານທຳຢູ່ລາວນີ້ ເຂົາເຈົ້າຈະສືບຮູ້ລາຄາແຮງງານ ລາຄາວັດຖຸຢູ່ພາຍໃນປະເທດເຮົາເນາະ ແລ້ວເຂົາກໍປັບຕົວຂອງເຂົາ ປັບຄ່າແຮງງານຫັ້ນລົງ ເພື່ອຫຍັງ? ເພື່ອຢາກໄດ້ວຽກເນາະ. ຕົວຢ່າງໃນນີ້ ວຽກກໍ່ສ້າງເນາະ ຂ້າພະເຈົ້າເຄີຍອັນນ່າ ໄປສອບຖາມ ແລ້ວກໍໄປຮຽນຮູ້ ແລ້ວກໍໄດ້ຮັບຮູ້ວ່າຫວຽດນາມນີ້ມັນເຮັດຖືກ ເຂົາເຈົ້າເຮັດຖືກ. ຕົວຢ່າງວ່າ ຕັດໂຄງຫຼັງຄາເຫຼັກ ມຸງອາລູຊິງເນາະ ແບບສັງກະສີນີ້ ເວລາສັງກະສີອາລູຊິງ ມັນຈະໄລ່ເປັນແມັດກາເລ ແມັດກາເລໜຶ່ງເຂົາເຈົ້າຈະໄລ່ປະມານ 160 ຫາ 165 ບາດຕໍ່ແມັດກາເລ. ແຕ່ວ່າແຮງງານຂອງຄົນລາວເຮົາເຮັດນີ້ປະມານຢູ່ 170 ຂຶ້ນໄປເນາະ. ສະແດງວ່າຫວຽດນາມຈະຖືກກວ່າແຮງງານຂອງລາວນີ້ປະມານ 10 ຫາ 20 ບາດ. ອັນນີ້ແມ່ນວຽກໂຄງຫຼັງຄາເນາະ. ແລະ ອັນທີສອງນະແມ່ນວຽກອັນນ່າ ຕີເພດານ. ວຽກຕີເພດານນີ້ແມ່ນວຽກຕີເພດານແບບແຜ່ນຢິບຊຳເນາະ, ໂຄງເຫຼັກແຜ່ນຢິບຊຳ. ຄົນຫວຽດນາມນີ້ເຂົາເຈົ້າຈະໄລ່ປະມານ 160,000 ກີບຕໍ່ແມັດກາເລ. ແຕ່ວ່າຖ້າເຮົາໄປຖາມຄົນລາວ ຫ້າງຮ້ານຄົນລາວທີ່ເຂົາເຈົ້າເຮັດຕີເພດານ ເຂົາເຈົ້າຈະໄລ່ອັນນ່າ 170,000 ກີບ ຂຶ້ນໄປຫາ 185,000 ກີບເນາະ. ສະແດງວ່າຫວຽດນາມຖືກກວ່າອັນນ່າ ແຮງງານຂອງລາວນີ້ປະມານ 10 ຫາ 20 ຫຼື 25 ກີບຕໍ່ແມັດກາເລ. ຖ້າວ່າມັນເຮັດຫຼາຍເນາະ ເຮັດຫຼາຍເທົ່າໃດ ຄວາມຫຼຸດໂຕ່ນກໍຫຼາຍເທົ່ານັ້ນເນາະ ລະຫວ່າງຂອງຄ່າແຮງງານລາວກັບຄ່າແຮງງານຂອງຫວຽດ ເຫັນບໍ່ພີ່ນ້ອງ? ຖ້າວ່າເຮົາໄປຫານາຍຊ່າງ ທ່ານຄິດວ່າທ່ານຈະເລືອກໃຜເນາະ ລະຫວ່າງ 160,000 ກີບກັບ 180,000 ກີບ? ບໍ່ມີໃຜດອກກໍຊິເອົາ 180,000 ກີບເນາະ, ເຂົາກໍຕ້ອງເອົາ 160,000 ກີບ. ນັ້ນ ເຫັນບໍ່? ບັດນີ້ຖ້າວຽກທີ່ເຈົ້າເອົາ ບັດນີ້ວຽກອັນນ່າ ຊິວ່າຈັ່ງໃດ ຖືວ່າຄົນຫວຽດນີ້ມັນໄດ້ວຽກຕະຫຼອດເນາະ ເພາະວ່າມັນລາຄາຖືກ ແລະ ເຮັດໄດ້ ແລະ ໄດ້ມາດຕະຖານ. ບັດນີ້ຄົນລາວເຮົາບໍ່ມີວຽກເຮັດບັດນີ້ ເພາະວ່າເຈົ້າເອົາແພງຫຼາຍເນາະ. ບາດນີ້ອັນທີສາມມາແລ້ວແມ່ນວ່າເລື່ອງການເຮັດວຽກງານຂອງເຂົາກັບຂອງເຮົາເນາະ. ຄົນຫວຽດນີ້ມັນຈະໃຊ້ເວລາ ແລະ ໂມງເວລານີ້ ມັນຈະ ຊິວ່າແນວໃດ ເອີ້ນວ່າມັນປະຕິບັດລະບຽບ ເອີ້ນວ່າມັນປະຕິບັດເວລາໄດ້ດີກວ່າຄົນລາວ. ຕົວຢ່າງວ່າເຂົ້າການນີ້ 8 ໂມງເນາະ 8 ໂມງກໍເຫັນມັນມີໜ້າໂລດເນາະ ເອົາ 11 ໂມງ ຫຼືວ່າ 11 ໂມງເຄິ່ງເລີກ ມັນກໍເຮັດວຽກຕັ້ງແຕ່ 8 ໂມງຫາ 11 ໂມງເຄິ່ງ ບໍ່ມີພັກ ບໍ່ມີອູ້ງານ ເຮັດໄປເລື້ອຍໆຈົນຮອດໂມງເນາະ ແລ້ວກໍເລີກ. ສ່ວນຄົນລາວເຮົານີ້ ຄັນວ່າ 8 ໂມງ ບາງເທື່ອກໍ 8 ໂມງປາຍຈຶ່ງເຫັນໜ້າມາເນາະ. ອັນສອງມາ ບາງເທື່ອມື້ມາ ມື້ບໍ່ມານີ້ ບາງເທື່ອແຮງງານນີ້ເຮັດມື້ນີ້ສາມຄົນຕອນເຊົ້າ ຕອນແລງເຫັນຜູ້ດຽວ ບາດນີ້ຜູ້ໜຶ່ງຂາດ ຂາດນັ້ນໄປຫັ້ນໄປນີ້ ມັນບໍ່ຄືຄົນຫວຽດເນາະ. ຄົນຫວຽດນີ້ມັນຈະມາເຮັດປັບໆໆໆ ບໍ່ໄດ້ພັກບໍ່ໄດ້ເຊົາ. ຄົນລາວເຮົານີ້ມື້ຂາດມື້ບໍ່ ແລ້ວກະເວລາເຮັດວຽກນະ ກ່ອນຈະເຂົ້າວຽກນະ ຕ້ອງສູບຢາກ່ອນ ຫຼືວ່າຄັນວ່າທາງພາກເໜືອເຂົາເຈົ້າຈະອົມໝ້ຽງເນາະ ອົມໝ້ຽງແລ້ວກໍອູ້ລົມກັນກ່ອນ ແລ້ວຈັ່ງຄ່ອຍເຮັດວຽກ ແລ້ວກໍຊ້າ ເຮັດປະມານຕາມຊົ່ວໂມງ 2 ຊົ່ວໂມງ ອອກມາພັກຜ່ອນ ມາສູບຢາກ່ອນ ເຮັດໃຫ້ວຽກງານເຮົານີ້ຊ້າໆໄປຕື່ມເນາະ. ແລ້ວພາຍຫຼັງທີ່ເຮັດວຽກແລ້ວ ຕົວຢ່າງວ່າຕອນແລງ ຕອນແລງນີ້ປະມານ 5 ໂມງເນາະ 5 ໂມງນີ້ເລີກວຽກ ມັນເຮັດວຽກປັບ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  ຮອດ 5 ໂມງແລ້ວ ມັນກໍມ້ຽນເຄື່ອງມ້ຽນຂອງແລ້ວກໍໜີ. ແຕ່ລະຄົນລາວນີ້ຮອດ 5 ໂມງແລ້ວ ຢາກວ່າຂໍຫຍັງ? ຂໍນຳເຈົ້າພາບ ຂໍນຳເຈົ້າຖິ່ນ ຂໍນຳເຈົ້າເຮືອນເນາະ. ມື້ນີ້ຫຼັງນີ້ ແກ້ເມື່ອຍຢາກຈອກບໍ່ ແບບນີ້ເນາະ ແລ້ວກໍພາກັນກິນເຫຼົ້າກິນເບຍ ແບບນີ້ຄົນລາວເນາະ. ແຕ່ວ່າຄົນຫວຽດເຂົາບໍ່ເຮັດເນາະ ຮອດໂມງເຂົາກໍໜີ ເພາະວ່າເຂົາເໝົາໄປແລ້ວເນາະ ວຽກທີ່ເຂົາເໝົາຂອງເຮົາໄປແລ້ວ ເງິນທີ່ເຂົາຈະໄດ້ເງິນນຳເຮົາເທົ່ານັ້ນເທົ່ານີ້ລະ ເຂົາຈະບໍ່ຂໍກິນນຳເຮົາອີກເນາະ. ເຫັນບໍ່ພີ່ນ້ອງ ຄວາມແຕກຕ່າງລະຫວ່າງແຮງງານລາວກັບແຮງງານຫວຽດນາມ. ແຕ່ວ່າເລື່ອງຄວາມໄວນີ້ເຂົາຈະໄວອີກເນາະ ແລະ ມາດຕະຖານໄວ ແລະ ໃຈລູກຄ້າເນາະ. ແຕ່ແຮງງານລາວເຮົານີ້ບໍ່ແມ່ນວ່າສຽດສີ ບໍ່ແມ່ນວ່າໃສ່ຮ້າຍປ້າຍສີຂອງຄົນລາວເອງເນາະ. ເຮົາຈະເວົ້າຄວາມຈິງໃຫ້ທຸກຄົນໄດ້ຮັບຮູ້ວ່າຄວາມຈິງຂອງຄົນລາວມັນເປັນແບບນີ້ແທ້ໆເນາະ. ຖ້າວ່າມັນຜິດພາດອັນໃດ ເຮົາກໍຂໍອະໄພນຳເນາະ. ແຕ່ວ່າຕາມຕົວຈິງທີ່ຂ້າພະເຈົ້າໄດ້ເຫັນ ມັນເປັນແບບນີ້ ນິໄສຂອງຄົນລາວເນາະ. ສະນັ້ນ ໃນເມື່ອທຸກມື້ນີ້ເນາະ ແຮງງານຢູ່ຕາມໝູ່ບ້ານນີ້ຈະຊອກຍາກ ເພາະວ່າເຈົ້າບໍ່ໄດ້ວຽກແລ້ວ ເຈົ້າບໍ່ໄດ້ວຽກ ເຈົ້າຕົກງານ ພວກເຈົ້າຈະໄປຫາວຽກອື່ນເນາະ. ນີ້ ເຫັນບໍ່? ຄົນຫວຽດມັນຈະໄດ້ງານເຮົາຕະຫຼອດ ລູກຄ້າເຂົາມີຫຼາຍ ໃຜໆກໍໂທຫາແຕ່ຄົນຫວຽດ. ອັນນີ້ເຮົາບໍ່ໄດ້ຍ້ອງເນາະ. ເຮັດແນວໃດເຮົາຈຶ່ງຈະປັບໂຕຕົວເອງ? ເຮົາຕ້ອງໄດ້ຮຽນຮູ້ນຳຄົນຫວຽດ ຮຽນຮູ້ນຳຜູ້ອື່ນເນາະ ແລ້ວກໍປັບຕົວເອງ ແລ້ວກໍຊິວ່າຈັ່ງໃດ ໃຫ້ມັນທັນກັບແຮງງານຂອງຕ່າງປະເທດເນາະ. ສ່ວນຫຼາຍປັດຈຸບັນນີ້ ແຮງງານຂອງລາວນີ້ຢາກຫາຍາກລະພີ່ນ້ອງເອີຍ. ສ່ວນໜຶ່ງກໍໄປໄທ ໄປຮັບຈ້າງຢູ່ໄທ, ອັນສອງມາກໍໄປເກົາຫຼີ. ຖ້າວ່າຄົນທີ່ເຄີຍເຮັດວຽກນຳບໍລິສັດນີ້ ເຂົາເຈົ້າຈະຮູ້ດີເນາະ, ແຕ່ວ່າຄົນທີ່ບໍ່ເຄີຍເຮັດວຽກໃນບໍລິສັດນີ້ ເຂົາເຈົ້າຈະຕ່າງກັນພີ່ນ້ອງ, ຕ່າງກັນແທ້ໆ. ເພາະວ່າບໍລິສັດມັນ ຖ້າວ່າເຈົ້າເຮັດບໍ່ໄດ້ ເຂົາກໍໄລ່ເຈົ້າໜີເນາະ. ເຂົາເຮັດຕາມໂມງຕາມເວລາ ເຮັດຕາມໜ້າທີ່ວຽກງານແທ້ໆເນາະ. ສ່ວນວ່າແຮງງານນອກນີ້ ແບບວ່າແຮງງານຕາມໝູ່ບ້ານນີ້ ມັນເຮັດ ຊິວ່າຈັ່ງໃດ ເ ເຮັດພໍໄດ້ກິນເນາະ ຮອດໂມງຂ້ອຍກໍໄປ ແລ້ວກໍ ຂ້ອຍຢາກເຮັດຂ້ອຍກໍເຮັດ ຂ້ອຍບໍ່ຢາກເຮັດແລ້ວກໍແລ້ວເນາະ. ສະນັ້ນແຫຼະ ເຮັດໃຫ້ແຮງງານຂອງລາວນີ້ບໍ່ທັນກັບແຮງງານຂອງຕ່າງປະເທດແລ້ວ ຈະຕົກງານ ຈະບໍ່ມີງານເຮັດເນາະ. ອັນນີ້ຂໍຝາກນຳຄົນລາວທຸກຄົນ ເຮັດໃດໆກໍເຮັດເພື່ອປັບຕົວເອງ ແລ້ວກໍໃຫ້ມັນທັນກັບແຮງງານຂອງຕ່າງປະເທດເນາະ ຢ່າໃຫ້ຕ່າງປະເທດມາຍາດແຍ່ງເອົາອາຊີບຂອງເຮົາເອງເນາະ. ເພາະວ່າປັດຈຸບັນນີ້ ຫວຽດນັບມື້ນັບຈະເລີນ. ເບິ່ງແມ ຂ້າພະເຈົ້າເຄີຍເຫັນ ມັນແມ່ນເຮັດວຽກກໍ່ສ້າງ ມັນຈະເຊົ່າເຮືອນນ້ອຍໆໜຶ່ງເນາະ ຢູ່ ແລ້ວມັນກະເຮັດຫຼາຍອັນເນາະ ຈະຊື້ໂຮງງານ ຊື້ເຄື່ອງຈັກມາຕັດເຫຼັກ ເຮັດລວດໜາມ ມາເຮັດຢຽບແຜ່ນອາລູຊິງເປັນສັງກະສີ ແບບນີ້ ເຮັດເອງເລີຍ ບໍ່ຖ້າຊື້ເນາະ. ທຸລະກິດຂອງມັນເຕີບໃຫຍ່ຂະຫຍາຍໂຕ ດຽວນີ້ມາເບິ່ງຮ້ານຄົນຫວຽດຢູ່ລາວນີ້ ປະໂທ ບັກໃຫຍ່ໆເລີຍພີ່ນ້ອງ. ຍ້ອນວ່າເຂົາມີຫົວຄິດເປັນຕາສ້າງ ເຂົາມີຄວາມມຸ່ງໝັ້ນ ເຂົາມີຄວາມຢາກໄດ້ ຢາກຮັ່ງຢາກມີແທ້ໆເນາະ. ເອົາ ຂໍຝາກເຕືອນ ຂໍຝາກໃຫ້ພີ່ນ້ອງລັດຊາວລາວທຸກຄົນເນາະ ຕັດສິນໃຈສູ້ຊົນຮຽນຮູ້ ແລ້ວກະ ຊິວ່າຈັ່ງໃດ ປັບຕົວເອງໃຫ້ມັນເກັ່ງກັບແຮງງານຂອງຕ່າງປະເທດເນາະ. ເອົາ ຂອບໃຈ ຂອບໃຈ.